ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ມື້ນີ້ຖືວ່າເປັນມື້ສັນວັນດີ ເປັນມື້ທີ່ວ່າສາວບາມີໂອກາດໄດ້ເຂົ້າຮ່ວມງານບຸນມະຫາກະຖິນເນາະພີ່ນ້ອງ ຄືໃນຕອນເຊົ້າຂອງວັນທີ 19 ພີ່ນ້ອງ ແຕ່ວ່າງານບຸນກະຖິນນີ້ແມ່ນເພິ່ນຈັດຂຶ້ນໃນວັນທີ 18 ຫາ 19 ເນາະ ທີ່ວ່າເພິ່ນໄດ້ຈັດງານບຸນແລ້ວ ມື້ນີ້ແມ່ນເພິ່ນໄດ້ນຳມາທອດຖວາຍເນາະ ບຸນມະຫາກະຖິນນີ້ແມ່ນ ເຊິ່ງເປັນບຸນມະຫາກະຖິນຈາກພະບາດສົມເດັດພະເຈົ້າຢູ່ຫົວແຫ່ງລາຊະອານາຈັກໄທ ເພິ່ນໄດ້ນຳມາຖວາຍທອດໃຫ້ກັບທາງວັດສຸນັນທາ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດຂອງພວກເຮົາເນາະພີ່ນ້ອງ. ຖືວ່າເປັນໂອກາດດີທີ່ວ່າທັງຊາວລາວ ແລະ ຊາວໄທໄດ້ມີໂອກາດໄດ້ທຳບຸນຮ່ວມກັນເນາະພີ່ນ້ອງ ເຊິ່ງເປັນພີ່ນ້ອງທັງສອງຝັ່ງຂອງໄດ້ມາພົບມາພໍ້ກັນ ແລະ ກໍໄດ້ເຮັດບຸນຮ່ວມກັນພີ່ນ້ອງ ທີ່ວ່າຊາວລາວຂອງເຮົາກໍໄດ້ເປັນທີ່ຍິນດີຕ້ອນຮັບຢ່າງຄັບຄາໜາແໜ້ນເນາະພີ່ນ້ອງ. ຖືວ່າດີໃຈແຮງເນາະ ທີ່ວ່າເພິ່ນໄດ້ມາເຮັດບຸນຢູ່ທີ່ ສປປ ລາວ ແຂວງສະຫວັນນະເຂດຂອງພວກເຮົາເນາະພີ່ນ້ອງ. ຖືວ່າມີຄົນກະມາຮ່ວມເຮັດບຸນນຳຫຼາຍໆເລີຍເນາະ ແຕ່ເຊົ້າກະບາງຄົນກະມາຕັກບາດພີ່ນ້ອງເນາະ ມີບັນຍາກາດໃນການຕັກບາດນີ້ ດຽວໄປຮັບຊົມນຳສາວບາຢູ່ຄລິບເຕັມເດີພີ່ນ້ອງເນາະ ຢູ່ອັນນ່າຄລິບຍາວເລີຍເນາະ. ອັນນີ້ມັນຈະເປັນຄລິບຊັອດ ໃຫ້ທຸກຄົນໄດ້ຮັບຊົມບັນຍາກາດໃນການແຫ່ ຕອນນີ້ແມ່ນແຫ່ບຸນກະຖິນເນາະພີ່ນ້ອງ ບຸນກະຖິນຢູ່ທີ່ວັດສຸນັນທາ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ສປປ ລາວເດີພີ່ນ້ອງເນາະ. ຖືວ່າເປັນທີ່ໂຊກດີຂອງທຸກໆຄົນທີ່ໄດ້ມາຮ່ວມເຮັດບຸນໃນຄັ້ງນີ້ເນາະ. ສາວບາກະດີໃຈທີ່ວ່າໄດ້ໄປເຫັນເນາະພີ່ນ້ອງ ຄິດວ່າຊິບໍ່ໄດ້ໄປຮ່ວມງານບຸນນີ້ແລ້ວເນາະ ຖືວ່າເປັນອັນໂຊກມະຫາສານເລີຍແຫຼະເນາະພີ່ນ້ອງ ທີ່ວ່າໄດ້ໄປຮ່ວມໄປເຫັນເນາະ ການທຳບຸນໃນຄັ້ງນີ້. ສາວບາຫັ້ນເມື່ອກ່ອນແມ່ນວ່າຊິເມືອບ້ານພີ່ນ້ອງ ເມືອແລ້ວ ແຕ່ກັບມາຄືນນີ້ເນາະ ເພື່ອຈະໄປໃຫ້ເຫັນ ທີ່ວ່າງານບຸນໃນຄັ້ງນີ້ເນາະພີ່ນ້ອງ ຖືວ່າເປັນໂຊກອີກໂຊກໜຶ່ງພີ່ນ້ອງ. ສາທຸເນາະ ຂໍໃຫ້ທຸກຄົນທີ່ໄດ້ມາຮ່ວມທຳບຸນໃນຄັ້ງນີ້ ຈົ່ງມີແຕ່ສຸຂະພາບເຂັ້ມແຂງ ສຸກກາຍສຸກໃຈ ຫາຍພະຍາດໂລຄາເດີພີ່ນ້ອງເບິດທຸກຜູ້ທຸກຄົນ ທັງຜູ້ທີ່ເຂົ້າມາຮັບຊົມ ແລ້ວກໍຜູ້ທີ່ມາຮ່ວມຂະບວນໃນການແຫ່ບຸນກະຖິນໃນຄັ້ງນີ້. ສາທຸເນາະ ຕະຫຼອດຮອດການນຳທຸກພາກສ່ວນ ບໍ່ວ່າທັງການນຳທັງລາວ ແລະ ໄທ ທີ່ໄດ້ເຮັດໃຫ້ງານນີ້ເກີດຂຶ້ນມາເນາະພີ່ນ້ອງ ຖືວ່າເປັນທີ່ພາກພູມໃຈເນາະ. ເຈົ້າເນາະ ໃນຂະບວນການແຫ່ກໍຊິມີທັງຂະບວນການຟ້ອນຈາກກຸ່ມບ້ານຕ່າງໆ ແລະ ທາງມວນຊົນຂອງເຮົາທີ່ວ່າມີທັງແຂກທຸກໆພາກສ່ວນທີ່ໄປຮ່ວມງານບຸນ ເພິ່ນກໍພາກັນຟ້ອນແບບມ່ວນຊື່ນລື່ນເລີງເນາະພີ່ນ້ອງ ທີ່ວ່າໄດ້ມີໂອກາດໄດ້ມາຮ່ວມກັນເຮັດບຸນເຮັດທານໃນມື້ນີ້ເນາະພີ່ນ້ອງ. ເຈົ້າ ອັນນີ້ກໍແມ່ນແລ້ວສຳເລັດເສັດສິ້ນເນາະ ເພິ່ນອ້ອມໄດ້ສາມຮອບເນາະພີ່ນ້ອງ ເພິ່ນຈະແຫ່ອ້ອມຫໍແຈກນີ້ໄດ້ສາມຮອບເນາະ. ຫຼັງຈາກເພິ່ນແຫ່ໄດ້ສາມຮອບແລ້ວ ເພິ່ນກໍຊິຂຶ້ນມາຢູ່ທີ່ຫໍແຈກນີ້ເຮັດພິທີທາງດ້ານສາສະໜາພີ່ນ້ອງ.